ໝາກໄມ້ປ່າພີ່ນ້ອງ ເປັນຕາກິນໄຫຼເນາະ ສີເຫຼືອງ. ປາ ລຳກະບຸກອ່ອນພີ່ນ້ອງ ຕາສະອອນ ແຕ່ເສຍດາຍບໍ່ໄດ້ໜໍ່ໄມ້ໄປແກງ. ເບິ່ງພີ່ນ້ອງ ມີແຕ່ຮອຍເຂົາເຈົ້າມາຂຸດກ່ອນເບິດ ມາບໍ່ທັນເຂົາດອກ. ເບິ່ງຕິ ມີແຕ່ຮອຍ. ສະບາຍດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນ. ຄລິບນີ້ບຸນທະວີເອງຊິພາພີ່ພານ້ອງເຂົ້າປ່າເຂົ້າດົງ ຫາແນວຢູ່ແນວກິນຕາມເຄີຍ. ເຫັນຖືຄຸຍ່າງໄວໆມາແບບນີ້ ແນ່ນອນລະພີ່ນ້ອງ ບຸນທະວີເອງຊິພາພີ່ພານ້ອງໄປຊອກເບິ່ງໜໍ່ໄມ້. ເປົ້າໝາຍຂອງເຮົາໃນມື້ນີ້ກໍບ່ອນເກົ່າພຸ້ນນະພີ່ນ້ອງ ໄດ້ຫຼືບໍ່ໄດ້ ດຽວມາຖ້າເບິ່ງນຳກັນ. ດຽວຊິພາເລາະໄປເລື້ອຍໆພີ່ນ້ອງ. ຄລິບນີ້ບຸນທະວີມາຄົນດຽວນະ ມາຜູ້ດຽວມື້ນີ້ ບໍ່ຮູ້ວ່າຊິໝານຫຼືບໍ່ໝານ. ມາຮອດຮ່ອງແລ້ວພີ່ນ້ອງ. ອັນນີ້ເປັນບ່ອນທີ່ເຂົາເຈົ້າເຮັດໄວ້ລັດປາຍາມປາມັນລົງ ເຂົາເອີ້ນວ່າຕ້ອນ ຕ້ອນຫຼືວ່າດີຫັ້ນແຫຼະເນາະ. ອັນນີ້ເປັນຮ່ອງ ເຂົາເຈົ້າເຮັດໄວ້ລັດປາ. ຕາເຕົ່ານ້ອຍໆກຳລັງຊິເກີດຂຶ້ນມາ. ມາຮອດຈຸດນີ້ຍັງບໍ່ທັນໄດ້ໜໍ່ໄມ້ຈັກໜໍ່ເລີຍທຸກຄົນ. ທັນໄດ້ໜໍ່ໄມ້ຈັກໜໍ່ເລີຍ. ດຽວຊິພາເລາະໄປຕາມລຳຮ່ອງນີ້ເລີຍ. ອັນນີ້ເປັນລຳເຂືອງເນາະ ແຕ່ວ່າບາງຄົນເຂົາກໍເອົາຍອດມັນໄປແກງ ແຕ່ວ່າລຳນີ້ເປັນລຳນ້ອຍເນາະ. ບາງຄົນກໍເອົາຍອດມັນໄປແກງໃສ່ໜໍ່ໄມ້ ແຕ່ວ່າບຸນທະວີບໍ່ມັກເນາະ ບໍ່ເອົາ. ອັນນີ້ເຮັດຢາກໍໄດ້ເລີຍທຸກຄົນ ຢາ ບາງຄົນເອີ້ນວ່າກຳລັງຄວາຍເຖິກ ເຮັດຢາເປັນສະໝຸນໄພຊັ້ນດີເລີຍ. ແຖວແຄມນ້ຳນີ້ເປັນຕາອອກດີເລີຍທຸກຄົນ ແຕ່ວ່າບໍ່ອອກເນາະ ເພາະວ່າມັນຢູ່ໃກ້ນ້ຳນີ້ເປັນຕາອອກ. ນີ້ ມາພໍ້ຕາເຕົ່ານີ້ສອງອັນເລີຍເນາະ ກຳລັງປົ່ງ ກຳລັງເປັນຕາເຕົ່ານ້ອຍໆຈັ່ງຊີ້ ຊິເອົາກໍບໍ່ເປັນເນາະ ມັນນ້ອຍຫຼາຍ. ມາຮອດປານນີ້ຍັງບໍ່ທັນໄດ້ຈັກໜໍ່ເລີຍ. ປາ ລຳກະບຸກອ່ອນພີ່ນ້ອງ ຕາສະອອນ ແຕ່ເສຍດາຍບໍ່ໄດ້ໜໍ່ໄມ້ໄປແກງ ບໍ່ໄດ້ໜໍ່ໄມ້ເລີຍມື້ນີ້. ຍ່າງມາຈົນເມື່ອຍແລ້ວ ສົງໄສຕ້ອງກິນແຫ້ວແລ້ວມື້ນີ້. ດຽວຊິເລາະກັບພີ່ນ້ອງ ບໍ່ໄດ້ກໍຢ່າມັນ. ໝາກໄມ້ປ່າພີ່ນ້ອງ ເປັນຕາກິນໄຫຼເນາະ ສີເຫຼືອງ. ເບິ່ງຄືຊິກິນໄດ້ ແຕ່ວ່າກິນບໍ່ໄດ້ດອກ. ແບບນີ້ສັດປ່າຄືຊິມັກ. ທາງໃນເປັນສີເຫຼືອງແນວນີ້ ບໍ່ຮູ້ໝາກອີ່ຫຍັງເນາະ. ໃຜຮູ້ກໍຄອມເມັນບອກແດ່ເດີ. ນີ້ຕົ້ນມັນພີ່ນ້ອງ ໝາກຫຼົ່ນລົງມາແຕ່ເທິງ. ເບິ່ງພີ່ນ້ອງ ມີແຕ່ຮອຍເຂົາເຈົ້າມາຂຸດກ່ອນເບິດ ມາບໍ່ທັນເຂົາດອກ. ເບິ່ງຕິ ມີແຕ່ຮອຍສຽມຮອຍຫຍັງກໍຂຸດ. ໜໍ່ໄມ້ກຳລັງຊິເກີດ ເຫັນບໍ່ນີ້ ກຳລັງປົ່ງອອກມາ ກຳລັງປົ່ງ ແຕ່ວ່າເຂົາເຈົ້າມາຂຸດກ່ອນເບິດ. ບໍ່ໄດ້ກິນແລ້ວມື້ນີ້ ເບິ່ງຊົງ. ນີ້ພີ່ນ້ອງ ໜໍ່ໄມ້ກຳລັງອອກ ແຕ່ວ່າຊຸມທີ່ມັນໃຫຍ່ໆແດ່ກໍບໍ່ທັນເຂົາເຈົ້າ ເຂົາຂຸດເອົາໄປກ່ອນເບິດ ເຫຼືອແຕ່ໂຕກຳລັງຊ່ຳນີ້ ຊິເອົາໄປກໍບໍ່ເປັນນະ ມັນນ້ອຍຫຼາຍ. ອັນນີ້ກໍຍັງນ້ອຍໆໜຶ່ງ ບໍ່ຈັກຊິເອົາເດີພີ່ນ້ອງເອີຍ ນ້ອຍຫຼາຍ. ກຳລັງຊິເກີດ ກຳລັງຊິປົ່ງອອກມາ. ໂອ້ ບໍ່ໝານແລ້ວມື້ນີ້ເບິ່ງຊົງ. ເມື່ອຍຫຼາຍພີ່ນ້ອງ ນັ່ງເຊົາມີແຮງກ່ອນ. ໜໍ່ໄມ້ກໍບໍ່ໄດ້ມື້ນີ້. ໂອ້ ນີ້ຊິໃຫ້ເບິ່ງ ມີແຕ່ຕາເຕົ່ານ້ອຍໆນີ້ ໜໍ່ໄມ້ໃຫຍ່ກໍບໍ່ທັນເຂົາ ເອົາໄປກ່ອນເບິດ. ນ້ຳກໍບໍ່ໄດ້ຖືມື້ນີ້ ແດດກໍແດດແທ້ແດດວ່າ. ໂອ້ ເມື່ອຍຫຼາຍພີ່ນ້ອງເອີຍ ບໍ່ໝານແລ້ວມື້ນີ້. ເບິ່ງຊົງຄືຊິບໍ່ໄດ້ແກງແລ້ວ ເບິ່ງຊົງ. ເມື່ອກີ້ນີ້ພໍ່ເຂົາເຈົ້າມາແຕ່ຫາໜໍ່ໄມ້ຄືກັນທຸກຄົນ ເຂົາກໍໄປທາງດຽວກັບບຸນທະວີໄປຫັ້ນແຫຼະເນາະ. ເຂົາເຈົ້າກໍໄດ້ຫຼາຍເຕີບຢູ່ເດ້ ເຂົາວ່າພໍໄດ້ແກງເນາະ ເພາະວ່າເຂົາໄປຫາກ່ອນແລ້ວ ເຫັນເຂົາເຈົ້າຖືຍ່າງກາຍໄປເມື່ອກີ້ນີ້ ແຕ່ວ່າລືມຖ່າຍໃຫ້ເບິ່ງເນາະ. ເຂົາວ່າ ເຂົາເຈົ້າ ຖາມເຂົາເຈົ້າເມື່ອກີ້ນີ້ ເຂົາວ່າພໍໄດ້ແກງຢູ່. ດຽວກໍຊິເມືອແຫຼະພີ່ນ້ອງ ເພາະວ່ານັ່ງພັກດົນເຕີບແລ້ວເນາະ. ມື້ນີ້ຄືຊິບໍ່ໄດ້ແລ້ວລະ ດຽວຊິກັບກ່ອນ. ໜໍ່ໄມ້ກໍບໍ່ໄດ້ ໄດ້ສ່ຳນີ້ກໍຢ່າມັນເນາະ. ເບິ່ງແລ້ວກໍຢາກຫົວຊ້ຳ ໄດ້ໜ້ອຍດຽວ. ດຽວຊິກັບແລ້ວພີ່ນ້ອງ. ຄລິບນີ້ກໍຂໍປິດຄລິບພຽງສ່ຳນີ້ເນາະ. ຂອບໃຈທີ່ເຂົ້າມາຮັບຊົມຮັບຟັງ. ເຈີກັນ EP ຕໍ່ໄປພີ່ນ້ອງ. ບາຍ.